ການອັນນີ້ກະ ຍົກເຮືອນຍົກຊານ ອັນຍ້າຍເຮືອນຍົກຊານຂອງລຸງຕຸ້ຍ ເສັດລະ. ກະມີທາງນາຍບ້ານເພິ່ນມາແນະນຳ ມັນຂັດ ນີ້ໆ. ນັ້ນແຫຼະ. ແມ່ນ ມັນຂັດພື້ນເດ້. ລະວັງເດີ ມີຕະປູນຳແດ່ນະ. ຢຸດກ່ອນເດີ. ໂຢ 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 ພີ່ນ້ອງເອີຍ ອັນຕະລາຍເດ້. ວ້າ ຄົນນັ້ນໜັກຜູ້ດຽວ. ເອົາ ກະກິນເຂົ້າແລ້ວພີ່ນ້ອງ. ມາເລີຍ ເຂົ້ານຳກັນເດີ. ໂດຍ ໂດຍ ມາ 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 ທຸກຄົນມາ. ມາ ມາ ທຸກຄົນ. ເອົາ ພີ່ນ້ອງເອີຍ ກິນກາງແດດ. ມາກິນນຳ ເອົາແຊບໂພດມື້ນີ້. ໂດຍ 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 ແມ່ນ ແມ່ນ ແມ່ນ. ມາ ເອົາແຊບໂພດເປັນແຂກ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ກະຄືວ່າມ່ວນຊື່ນນຳພີ່ນ້ອງເພິ່ນ ອັນນ່າ ມາຍໍເຮືອນພີ່ນ້ອງເອີຍ ມາຍ້າຍເຮືອນໃໝ່ກະວ່າແມ່ນເນາະ. ເປັນຈັ່ງໃດ? ພາລະກິດການອັນນີ້ກະ ຍົກເຮືອນຍົກຊານ ອັນຍ້າຍເຮືອນຍົກຊານຂອງລຸງຕຸ້ຍ ເສັດລະ. ກະມີທາງນາຍບ້ານເພິ່ນມາແນະນຳລູກບ້ານເນາະ ພີ່ນ້ອງເອີຍ ຊ່ອຍກັນ. ເອົາ ມັນເບົາເລີຍເດ້. ແມ່ນໆ. ໃຊ່ໂລດ ເອົາລົດໄຖແກ່ເຂົ້າແກ່ອອກ ມັນກະເສຍເວລາເຮົາ. ແມ່ນໆ. ມີແຕ່ໃຫ້ທາງນາຍບ້ານຄຸມບ້ານເພິ່ນເນາະ ພີ່ນ້ອງເອີຍ. ເຮີ້ຍ ລຸງຈ້ອຍ ເອົາທາງຫົວນີ້ເສຍຕ່ຳໆເນາະ ເອົາໄວ້ນີ້ເນາະ ເອົາໄວ້ນີ້ເນາະ. ຫຼັງຈາກອັນທີ່ວ່າຍໍເສັດເນາະ ພີ່ນ້ອງເນາະ ທາງອັນນາຍບ້ານ ແລ້ວກະລູກບ້ານເພິ່ນຈະໃຫ້ພາທີມງານເຮົານີ້ກິນເຂົ້າເນາະ ພີ່ນ້ອງ ທີ່ຜູ້ອາສາມາຊ່ອຍຈັກໜ່ອຍເນາະ ພີ່ນ້ອງ. ລໍລຸ້ນກັນອີກວ່າເພິ່ນຊິຫາມໂຕນີ້ເຂົ້າໄປແບບໃດອີກ ພີ່ນ້ອງເອີຍ. ຖືວ່າໃຊ້ໄດ້ ພີ່ນ້ອງເອີຍ ການຍ້າຍເຮືອນຄັ້ງນີ້ກະປະສົບສຳເລັດ ຄືວ່າບໍ່ມີອີ່ຫຍັງເກີດຂຶ້ນ ພີ່ນ້ອງເອີຍ ຄືວ່າແລ້ວ. ເຮືອນນີ້ແຕ່ເກົ່າມັນກະບໍ່ພຽງປານໃດດອກ. ແມ່ນໆ ໂດຍໆ. ແຕ່ບາດນີ້ແຫຼະ ສັງເກດການວ່າໂຕໃດມັນສູງ ແລ້ວກະເອົາສຽມຂຸດລົງ. ໂດຍໆ ແມ່ນແຫຼະ ລະດັບນະ. ແມ່ນໆ ທາງໜ້າເຮົາບໍ່ຄົວເພິ່ນກະເຮັດກິນ ຕຽມຍໍອັນຊາວບ້ານເພິ່ນ ພີ່ນ້ອງ ຜູ້ທີ່ມາຊ່ອຍວຽກຊ່ອຍງານຂອງລຸງຈ້ອຍນີ້ນະ ພີ່ນ້ອງ. ໂອ້ ຂຶ້ນໄປໃສນະພໍ່ໃຫຍ່? ເປັນຫ່ວງຄຳອະ. ຮະ? ເອົາໝໍ້ ເອົາໝໍ້ ມັນມີໝໍ້ໄປຈັກດອກບາດນີ້ ເຫັນບໍ່ເນາະ. ອັນນີ້ເຍາະເນາະ ເຍາະຊິງ່າຍຢູ່ພີ່ນ້ອງ. ເຍາະໂຕນີ້ເຂົ້າໄປ ແລ້ວກະຕອກຕາຕອກຫຍັງ ແລ້ວກະຖືວ່າແລ້ວ. ໄປໂລດ ເຂົ້າໄປ ແຂງແຮງອະ. ນີ້ພີ່ນ້ອງເອີຍ ຢາກໃຫ້ເຈົ້າເພິ່ນຍໍອີກນະ ບໍ່ຢາກຕົກປານໃດ. ມາ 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 ເຂົ້າໄປ. ດຽວໆ ໄມ້ຂ້າງຫຼັງນະ. ໂດຍ ເພາະວ່າໄມ້ຂ້າງຫຼັງມັນຂັດເດ້. ມັນຢ່ອນ. ເອົາອອກເລີຍຕົວນີ້. ພາລະກິດຍໍເຮືອນເນາະພີ່ນ້ອງເອີຍ ກະໃກ້ຊິເສັດແລ້ວພີ່ນ້ອງ. ແມ່ນ ເບິ່ງກັນຕໍ່ໄປພີ່ນ້ອງ. ເອົາ ເຂົ້າໄປ ເຂົ້າໄປ. ນີ້ຕອກໂຕນີ້ຖິ້ມກໍໄດ້ນີ້ ມັນຂັດ ນີ້ ນີ້. ນັ້ນແຫຼະ. ແມ່ນ ມັນຂັດພື້ນເດ້. ລະວັງເດີ ມີຕະປູນຳແດ່ນະ. ຢຸດກ່ອນເດີ. ໂຍ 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 ພີ່ນ້ອງເອີຍ ອັນຕະລາຍເດ້. ວ້າ ຄົນນັ້ນໜັກຜູ້ດຽວ. ເອົາ ເອົາ ພີ່ນ້ອງເອີຍ ຕະປູເດີ ໃນມືເຈົ້າເດີ ລະວັງເດີ. ຄືໂຕນີ້ມັນງະອອກເນາະ ນີ້ງະອອກ ໃຫ້ເຂົາຍູ້ເຂົ້າໄປນີ້. ຂະຫຍັບນີ້ເຂົ້າໄປອີກນີ້. ເອົາຍໍຫຍັບນີ້ເຂົ້າໄປ ມັນງະອອກເດ້ໂຕນີ້. ອອກຈາກໂຕໃຫຍ່. ເຄື່ອນຍ້າຍພີ່ນ້ອງເອີຍ. ບໍ່ແມ່ນນະ ມັນບໍ່ລ້ຽງບໍ່? ງາມແລ້ວ ງາມແລ້ວ. ໄດ້ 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 ໄດ້. ລຳບາກແດ່ເນາະພີ່ນ້ອງ ເພື່ອເຮົາຊິປັບປຸງໃໝ່ ມັນກໍບໍ່ແມ່ນຂອງງ່າຍ. ມີແຕ່ວ່າ ຄືເກົ່າຫັ້ນນະ ນີ້ ນີ້ ຄືເກົ່າຫັ້ນ ນີ້ ນີ້ ອາຍອດລູກ. ມາ ຍົກມາ ມານີ້ ຍົກມາ. ໄປເອົາກະດຸດໃຫຍ່ໆຫັ້ນມາຫ້ອງແບບນີ້ຄືກັນ ເປັນໄດ້ໂຕນີ້. ເຕະເທີກວ່າ ເຕະເທີກ. ເອົາຍອດກ່ອນ. ມີແຕ່ຂຶ້ນແລ້ວມີແຕ່ນອນມັນ. ເຮົາຍໍເສົານີ້ຫຍັບເຂົ້າໄປອີກ ມັນຈັ່ງ ມັນງາພໍໄດ້ໂຕນີ້. ໄດ້ເລື່ອງ ໄດ້ເລື່ອງ. ສຸດຍອດ ຜູ້ດຽວກໍຍໍໄດ້ເນາະ. ທາງກໍທີ່ກໍທາງ. ມາແລ້ວລະບໍ່ ພວກແມ່ຄົວ ມາຍໍພວກໄອ້ນ້ອງນີ້ເນາະ. ເອົາ ພີ່ນ້ອງເອີຍ ກິນເຂົ້າເລີຍຢູ່ນີ້ເນາະ. ໃຫ້ເພິ່ນກິນເຂົ້າຢູ່ນີ້ ພີ່ນ້ອງເອີຍ. ທາງບ່າວສາຍຝົນເພິ່ນກໍ ໂດຍ ສະບາຍດີ ສະບາຍດີສາຍຝົນ. ໂດຍ ໂດຍ ສາຍຝົນຍໍເຂົ້າເພິ່ນເດີ. ເອົາ ພີ່ນ້ອງ ໃຫ້ເພິ່ນຈັດແຈງອາຫານ. ເຮົາຈັ່ງຄ່ອຍປັບປຸງໄປບໍ່ໄດ້. ໂດຍ ມັນໄດ້ທ່າແລ້ວ ເຮົາຈັ່ງ ມັນໄດ້ທີ່ເດ້. ແມ່ນໆ. ເຮົາຈັ່ງ ນະ ໂດຍ ແມ່ນໆ ພີ່ນ້ອງເອີຍ. ເພື່ອນນີ້ເພິ່ນວ່າມັນໃຊ້ກຳລັງຫຼາຍນະ. ກໍຖືວ່າຊິໃຫ້ທາງອັນບ່າວສາຍຝົນກິນເຂົ້າ. ຕໍ່ໄປກໍຊິໃຫ້ທາງອັນຊາວບ້ານເພິ່ນກິນເຂົ້າເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ຄັກອີ່ຫຼີບາດນີ້. ທາງລຸງໂຈ້ຍກໍເຮັດຫຍັງນະ? ຫຍັງລຸງໂຈ້ຍ? ສະບາຍດີ. ໂດຍ ໂດຍ ສະບາຍດີ ສະບາຍດີ. ເບິ່ງເຂົາເຮັດນີ້ແຫຼະ ເນາະ. ຄັກບໍ່ ບັດນີ້ຍ້າຍໄປແລ້ວ? ຄັກຢູ່ເນາະ ເຂົາມາຕິດດິນເຮົາເບິດເດ້. ແຕ່ກ່ອນຍັງວ່າບໍ່ແມ່ນດິນເຮົາ. ເອົ້າ ຈັ່ງໃດກໍໃຫ້ທາງອັນຊາວບ້ານເພິ່ນກິນເຂົ້າກ່ອນເນາະ. ແມ່ນໆໆ. ເຂົ້ານ້ອຍ ເຂົ້ານ້ອຍ ໃຊ້ກິນເຂົ້າ ເອົາ ຈານຫາ ຈານ ກໍໄດ້ ໄດ້ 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 ວ່າຊະ. ບໍ່ມີບັນຫາດອກເລື່ອງກິນ. ຜິງແດດເລີຍ ອາກາດມັນໜາວ. ກິນຜິງແດດເລີຍພີ່ນ້ອງເອີຍ ເພິ່ນວ່າ. ພາກັນກ່ອນໂລດ ໃຫ້ເຈົ້າແຫຼະພາກັນກິນ. ຈົກໃຫ້ມັນອັນນັ້ນເດີ ໃຫ້ມັນພໍກັນຫັ້ນ. ເຂົ້າແບ່ງໄປພໍກັນເດີ ຝົນເດີ. ຝົນ ຝົນ ຈົກໃສ່ຖ້ວຍ ເອົາຖ້ວຍມາອີກກໍໄດ້. ຈົກໃສ່ຖ້ວຍຕິບເຂົ້ານະ. ນັ່ງກໍໃສ່ເຮືອນໄທເດີເນາະ. ໂອ້ຍ ເຂົ້າ ພີ່ນ້ອງເອີຍ. ນັ່ງເດີ ນັ່ງເດີ ບັດນີ້ເດີ. ເອົາ ພີ່ນ້ອງເອີຍ ບໍ່ ມີຖ້ວຍຢ່າງອື່ນບໍ່? ຖົງ ມີຖົງຫຍັງບໍ່? ເດ້ ໄປເອົາມາໃຫ້ເບິດຖ້ວຍນະ ມາໃສ່ເຂົ້າຫາ. ເອົາ ເຂົ້າໄປໂລດ ເຂົ້າໄປໂລດ ເຂົ້າມາ ເຂົ້າມາ. ມາເດີ ມາເດີ ມາເດີ. ເອົາ ພີ່ນ້ອງເອີຍ ຈົກເຂົ້າໃສ່ຖ້ວຍຫາ. ມາເດີ ມາເດີ. ອັນນີ້ກໍຈົກໃຫ້ມັນ ມາເອົາໄດ້ແລ້ວເຂົ້າ ມັນບໍ່ພໍກິນແນ່ເນາະ ເຮົາມາຫຼາຍຄົນນີ້. ທາງອັນທີມງານເພິ່ນກໍກິນເຂົ້າແລ້ວພີ່ນ້ອງ. ມາເລີຍ ເຂົ້ານຳກັນເດີ. ໂດຍ ໂດຍ ມາ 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 ທຸກຄົນມາ. ມາ ມາ ທຸກຄົນ. ເອົາ ພີ່ນ້ອງເອີຍ ກິນກາງແດດ. ນີ້ມາກິນນຳ ເອົາແຊບໂພດມື້ນີ້. ໂດຍ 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 ແມ່ນ ແມ່ນ ແມ່ນ. ມາ ເອົາແຊບໂພດເລີຍ ເປັນແຂກເລີຍ. ໂດຍ ໂດຍ ເອົາ ພີ່ນ້ອງເອີຍ ກໍຄືວ່າມ່ວນຊື່ນນຳພີ່ນ້ອງເພິ່ນ ອັນນ່າ ມາຍໍເຮືອນພີ່ນ້ອງເອີຍ ມາຍ້າຍເຮືອນໃໝ່ກໍວ່າແມ່ນເນາະ. ເປັນຈັ່ງໃດ ແຊບຢູ່ບໍ່? ແອມລຶ ແອມລຶ ແອມ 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 ພີ່ນ້ອງເອີຍ ແອມລຶແຊບຫຼາຍ. ອ່ະ ພີ່ນ້ອງ ເອົາ ປັ້ນເຂົ້າເຊົ້າ ປັ້ນເຂົ້າເຊົ້າ. ໂດຍ ໂດຍ ໂດຍ. ແລ້ວ ແລ້ວກໍຫາຄົນບອກຄົນມັນເລີຍ. ໂດຍ ແມ່ນ ແມ່ນ ເອົາ ກໍຕ້ອງຂອບມົກຂອບໃຈເບິດທຸກຄົນເນາະ ທີ່ມາຊ່ວຍທາງອັນສອງພໍ່ລູກເພິ່ນ ບໍ່ວ່າລຸງໂຈ້ຍກັບບ່າວສາຍຝົນ ພີ່ນ້ອງເອີຍ. ກໍຂອບມົກຂອບໃຈທາງອັນຊາວບ້ານ ພີ່ນ້ອງເອີຍ ເພິ່ນມີນ້ຳໃຈມາຊ່ອຍໃນຄອບຄົວ. ພາກັນອີ່ມກັນຢູ່ບໍ່ລະນີ້? ອີ່ມ ອ່ະ ຖ້າແປັບໜຶ່ງ ບາງເທື່ອເຂົ້າຊິມາເພີ່ມອີກ ກຳລັງມີຄົນໄປເອົາຢູ່. ອ່ະ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ກະທາງອັນນາຍບ້ານເພິ່ນກະພາກັນອັນໃຫ້ລູກບ້ານກິນກ່ອນ ເພິ່ນວ່າເພິ່ນຊິກິນນຳຫຼັງ. ພີ່ນ້ອງ ທາງຜູ້ໃຫຍ່ເພິ່ນ ກິນໃຫ້ມັນອີ່ມເດີທຸກຄົນເດີ. ເຈົ້າພາບແລ້ວຈະກິນນຳຫຼັງ. ແມ່ນໆ ເອົາ ພີ່ນ້ອງເອີຍ. ນີ້ ບໍ່ ອັນຊຸມເຈົ້າພາກັນແຕ່ງກິນກ່ອນໂລດ ກິນນຳກັນລະກໍໄດ້ ຫຼືໃດ? ກິນນຳກັນແຫຼະ ແຕ່ງມາກິນນຳກັນນີ້ ໃຫ້ຄົນເຮົາກິນອີ່ມໂລດ ໃຫ້ມັນອີ່ມໆ ຕັກໄປ ຕັກໄປ ສູ່ເພິ່ນກິນ. ເອົາ ພີ່ນ້ອງເອີຍ. ນີ້ກໍເປັນບັນຍາກາດເນາະທຸກຄົນເນາະ ການອັນຮ່ວມມືຮ່ວມໃຈຂອງຊາວບ້ານເພິ່ນ ພີ່ນ້ອງເອີຍ ມາຊ່ວຍທາງລຸງຕູ້ໂຈ້ຍເນາະ. ແລ້ວກະ ເດີ ພີ່ນ້ອງເອີຍ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ທຸກຄົນ ເພິ່ນໃຫ້ປະຕູເພິ່ນມາຊ່ວຍ ໃຫ້ລ່ຳລວຍເດີ ພີ່ນ້ອງເດີ ທຸກຄົນ ທຸກຄົນ ທຸກຄົນ. ເຈົ້າກໍໄປບອກເຂົາຫັ້ນອີກເດີ ຕອນເຂົາກິນເຂົ້າອີ່ມເດີ. ເອົາ ພີ່ນ້ອງເອີຍ ມາຊ່ອຍເນາະ. ກໍຄືເປັນການຫາເຫື່ອຫາແຮງຊາວບ້ານເນາະ ພີ່ນ້ອງເອີຍ ມາຊ່ອຍກັນ. ແມ່ນ ແມ່ນເນາະ ເພາະວ່າປົກກະຕິກໍຫ້ວຍແຕ່ລະຄົນນີ້ກໍ ມີວຽກມີງານໃຜມັນເນາະ. ພີ່ນ້ອງເອີຍ ນີ້ລະຄືນ້ຳໃຈ ພີ່ນ້ອງເອີຍ ຖ້າເຮົາບໍ່ຊ່ວຍກັນຈັກຊິເຮັດຈັ່ງໃດ. ໂດຍ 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 ແມ່ນໆ ໂດຍ ໂດຍ ແມ່ນໆ ທຸກຄົນມີວຽກເບິດເນາະ ກໍຕ້ອງຂອບໃຈ. ນ້ອງລາວກໍມີຫຼາຍຄົນມາເນາະ ປ້ອນຊວນມັນແລ້ວເນາະ. ໂດຍ ໂດຍ ແມ່ນໆໆ ເພາະວ່າ ຜູ້ຂ້ານີ້ກໍມີວຽກກັນນະ ຕັບລູກໂຈ້ຍບໍ່ໄດ້. ໂດຍ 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 ແມ່ນໆໆ ເປັນວິຊາການເພິ່ນ ພີ່ນ້ອງເອີຍ. ແມ່ນໆໆ ຖືກຕ້ອງແຫຼະ ອັນຄືຄົນທີ່ເຄີຍມີປະສົບປະການມາແນະນຳ ຖືກຕ້ອງແຫຼະ. ແມ່ນໆ ເນາະ ພີ່ນ້ອງເອີຍ ກໍຕ້ອງຫາເຫື່ອຫາແຮງຊາວບ້ານຊາວຊ່ອງເພິ່ນນີ້ແຫຼະ ພີ່ນ້ອງເອີຍ. ປະສົບປະການອັນນີ້ແຫຼະ ໂອ້ຍ ຫຼາຍຫຼັງແລ້ວ. ໂດຍ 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 ຄັກແຫຼະ ແມ່ນໆ. ເພິ່ນວ່າຍ້າຍມາທີ່ໃດ? ເຈົ້າ ເຈົ້າ. ບໍ່ໄດ້ມີແຕ່ເຮືອນລຸງໂຈ້ຍເດ້ເນາະ. ໂອ້ຍ ຫຼາຍ 10 ກໍຍັງຫຼັງໜຶ່ງ. ມາຕັກໃຫ້ເພິ່ນເດີ ກິນໃຫ້ມັນອີ່ມເດີ ໃຫ້ມັນອີ່ມເດີ ໄດ້ເຂົ້ານີ້. ພາກັນອີ່ມຢູ່ບໍ່? ເອົາ ໃຫ້ມັນອີ່ມເດີບ່າວ. ເຂົ້າມາ ມາກິນ ມາກິນ ກິນນຳກັນເນາະ. ເອົາ ພີ່ນ້ອງເອີຍ ບໍ່ອີ່ມເຂົ້າມັນກໍບໍ່ໄດ້ເດ້. ສະຫຼະເວລາມາຊ່ອຍວຽກຊ່ອຍງານພີ່ນ້ອງ. ນີ້ ດຽວເຮົາກໍຈະຂອບອົກຂອບໃຈທາງແຕ່ລະຄົນພີ່ນ້ອງເອີຍ ທີ່ມາຊ່ວຍງານລຸງໂຈ້ຍມື້ນີ້ເນາະ. ທາງບ່າວຫຼ້າ ທີມງານກະຂໍຂອບອົກຂອບໃຈຊຸມເພິ່ນເນາະພີ່ນ້ອງເອີຍ. ເອົາ ໃຫ້ລຸງໂຈ້ຍຂອບໃຈເດີ. ເອົາ ລຸງໂຈ້ຍຂອບໃຈເພິ່ນເດີ. ຂອບໃຈເດີ ທຸກຄົນ ທຸກຄົນເດີ. ໃຫ້ພອນເຂົາແດ່ ໃຫ້ຖືກເລກ ເຂົາວ່າ 800 ລ້ານ. ຫົກໂຕເດີ ທຸກຄົນເດີ. ໂດຍ ໂດຍ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກໍຄືນ້ຳໃຈພີ່ນ້ອງເອີຍ ແບບນີ້ແຫຼະ ເຂົາຈຶ່ງຮຽກວ່າສາມັກຄີເນາະ. ສາມັກຄີໃນຊຸມຊົນເຂົາເອີ້ນ ຕ້ອງຊ່ວຍເຫຼືອກັນແບບຊີ້ເນາະພີ່ນ້ອງເອີຍ. ບັນຍາກາດສວຍໆ ພີ່ນ້ອງ. ອີ່ມບໍ່? ອີ່ມບໍ່? ຊ່າງ ອີ່ມຢູ່ບໍ່? ອີ່ມໆໆ. ໂອ້ ກິນໃຫ້ມັນອີ່ມເດີ. ພີ່ນ້ອງເອີຍ ເອົາເດີ ນ້ຳເດີ ນ້ຳກິນເດີ ນ້ຳກິນ. ຂອບອົກຂອບໃຈທຸກຄົນເດີ ຂອບອົກຂອບໃຈທຸກຄົນເດີ ຂອບອົກຂອບໃຈພີ່ນ້ອງເອີຍ. ໄປ ໄປຈັບ ໄປເອົາອັນນັ້ນມາໃຫ້ເພິ່ນອີກກ່ອນ. M100 ບໍ່? ເອີ ມາແຈກເພິ່ນ. ເອົາ ເອົາ ພີ່ນ້ອງ ຈະໃຫ້ທາງບ່າວແສນເພິ່ນ ອາດຈະໄປເອົາແນວມາແຈກໃຫ້ເພິ່ນຢູ່. ຊາວບ້ານເພິ່ນກິນເຂົ້າແລ້ວ ເພິ່ນກະຊິທະຍອຍກັບເນາະ ເປັນວຽກເປັນງານຂອງເພິ່ນຕໍ່ໄປ. ດູ ດູ ເອົາມັນເລັງຈັກບາດດູ. ເອີ ຄື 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 ເອີ ພີ່ນ້ອງ ກໍຖືວ່າໃຫ້ທາງບ່າວສາຍຝົນແຈກທາງນ້ຳດື່ມໃຫ້ M100 ເນາະ. ແຈກເບິດ ພີ່ນ້ອງເອີຍ ໂດຍ ໂດຍ ໂດຍ. ເຕີມອີກເນາະບັດນີ້. ເຕີມ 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 ເຄື່ອງຊູກຳລັງ. ຂອບໃຈ ຂອບໃຈຫຼາຍໆ. ເອີ ເຕີມເຂົ້າໄປອີກພີ່ນ້ອງເອີຍ. ແລງໃຫ້ເພິ່ນຖືກຫົກໂຕອີກມື້ແລງ. ໂດຍ ໂດຍ. ມັນມີລົດໂຊກຂ້າງໃນໄດ໋ ມີລົດຈັກໄດ໋. ເອີ ເອີ ກິນ M100 ລຸ້ນລົດຈັກ. ເອີ ເອົາ ເຊີນ ເຊີນຫົວໜ້າ ເຂົ້າມາກິນເຂົ້ານຳກັນ. ໂດຍ ໂດຍ ໂດຍ. ມັນບໍ່ພໍຈັກຂວດບາດນີ້ ພໍຢູ່ບໍ່ສາຍຝົນ? ບໍ່ໄດ້ພໍເລີຍເນາະ. ເອົາ ໃຜບໍ່ໄດ້ກິນບອກເດີ. ໃຜບໍ່ພໍບອກເດີ. ພໍແລ້ວ ພໍແລ້ວ ຂອບອົກຂອບໃຈຫຼາຍໆ. ເອົາ ມີແຕ່ຕອນນີ້ເຮົາກໍຊິໄດ້ຂອບໃຈທຸກຄົນເດີ. ຂອບໃຈ ຂອບໃຈທີ່ມາຊ່ອຍເຫື່ອຊ່ອຍແຮງເດີ. ໂດຍ ໂດຍ ໂດຍ. ເອົາ ໃຫ້ຢູ່ດີມີແຮງເນາະ ສູ່ຜູ້ສູ່ຄົນເດີ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ຂອບອົກຂອບໃຈນຳເພິ່ນ ທາງທີມບ້ານ. ເອົາ ພີ່ນ້ອງເອີຍ ໄປ ອ້າຍກິນເຂົ້າບາດນີ້. ມາ ມາ ມາຮ່ວມນຳເພິ່ນ. ເຈົ້າໄດ້ກິນແລ້ວ? ເອີ ກິນແລ້ວ. ເອົາ ໂດຍ ໂດຍ ເຈົ້າບໍ່ທັນໄດ້ກິນ ໄປກິນນຳກັນກັບຊຸມເຮົາໄປ. ເອົາ ພີ່ນ້ອງເອີຍ ມາຈານຳກັນພີ່ນ້ອງ. ກິນບໍ່ກິນກໍຮ່ວມ. ໂດຍ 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 ເຂົ້າມາ ເຂົ້າມາບາດນີ້. ເອົາ ມາ ມາ. ພີ່ນ້ອງເອີຍ ກະຊິກິນເຂົ້າກິນນ້ຳເດີ. ເອົາ ເອົາ ປັນນະ ປັນ. ກິນເຂົ້າກິນນ້ຳ ເອົາ ບ່າວແສນ ກິນເຂົ້າກິນນ້ຳ. ໂດຍ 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 ເອົາ ໂອເຄເນາະທຸກຄົນເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ເຮົາກະຊິໃຫ້ທຸກຄົນມາກິນເຂົ້ານຳກັນເດີພີ່ນ້ອງເອີຍ ພໍ່ໆແມ່ໆ ທັງເມືອງນອກເມືອງນາ ບໍ່ວ່າຈະເປັນຝັ່ງໄທ ແລະ ຝັ່ງລາວ ພີ່ນ້ອງເອີຍ ມາກິນເຂົ້ານຳທາງນາຍບ້ານ ຄະນະບ້ານເພິ່ນ ພີ່ນ້ອງເອີຍ. ເອົາ ມາ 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 ນີ້ພີ່ນ້ອງເອີຍ ກິນລຸງໂຈ້ຍກິນ. ເອົາ ພີ່ນ້ອງເອີຍ ກໍຄືວ່າບັນຍາກາດມື້ນີ້ກໍເຖິງແມ້ຊິແບບຍໍເຮືອນຍໍຊານໜັກແດ່ກໍຍັງມ່ວນເນາະ. ມ່ວນ ມ່ວນ. ເອີ ຄັກຫຼາຍ. ທັງເມື່ອຍທັງມ່ວນ. ເອີ ທັງເມື່ອຍທັງມ່ວນຄັກເນາະ. ກໍບໍ່ເຄີຍເຫັນພີ່ນ້ອງເອີຍ ທັງບໍ່ຫຼ້າກັບບໍ່ແສນ ບໍ່ເຄີຍເຫັນວິທີຍົກເຮືອນແບບນີ້ເນາະ. ແຕ່ກໍວ່າຄັກເລີຍ ຊິເພິ່ນເຮັດນະພີ່ນ້ອງເອີຍ. ມອບຄວາມດີຄວາມຊອບໃຫ້ທັງອ້າຍເພິ່ນ ຜູ້ເພິ່ນເຮັດອາຫານ ໂດຍ ແລ້ວກໍທັງຄະນະບ້ານເພິ່ນພີ່ນ້ອງເອີຍ ທີ່ວ່າເພິ່ນມາຊ່ອຍເຫື່ອຊ່ອຍແຮງ ມາແນະນຳເນາະ ວິຊາການທາງໃນບ້ານ. ເພິ່ນເຄີຍ ເພິ່ນເຄີຍເຮັດເນາະ. ໂທ້ ພີ່ນ້ອງເອີຍ. ຂອບໃຈຫຼາຍໆ. ບ່າວແສນ ສຸດຍອດເລີຍເນາະ. ສະບາຍດີ ສະບາຍດີ. ມາກິນເຂົ້ານຳກັນມາ. ຄັກໆໆ ພີ່ນ້ອງເພິ່ນກະຊິໄດ້ກັບເບິດແຫຼະພີ່ນ້ອງ. ນີ້ພີ່ນ້ອງເອີຍ ຫາເຫື່ອຫາແຮງເພິ່ນນະ. ຄືກັບຈັກບໍ່? ເອີ ຊາວບ້ານເພິ່ນກໍຈະໄດ້ເດີນທາງກັບແລ້ວ ພີ່ນ້ອງເຮົາ. ຂອບໃຈເດີ. ຂອບໃຈເດີ ຂອບໃຈ ຂອບໃຈເດີ ໂຊກດີ ໂຊກດີ. ພີ່ນ້ອງເອີຍ. ເອົາລະ. ໂດຍ ກິນ ກິນ ບ່າວແສນ ກິນ ກິນທາງຄະນະບ້ານ ເອົາ ພີ່ນ້ອງ. ຖ້າບໍ່ໄດ້ຊຸມເພິ່ນກະບໍ່ແລ້ວໄດ້ງານມື້ນີ້ເນາະ ບ່າວແສນເນາະ. ງານນີ້ກະຕ້ອງຫາເຫື່ອຫາແຮງຊາວບ້ານແຫຼະພີ່ນ້ອງ. ໂຕໜັກໆ ແລ້ວເພິ່ນນີ້ເປັນວິຊາການ. ໂດຍ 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 ແມ່ນ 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 ແມ່ນ. ເປັນໃດ ອາຫານການກິນພໍຢູ່ບໍ່? ພໍຢູ່ ພໍຢູ່ ພໍຢູ່ເນາະ. ໂດຍ ທາງບ່າວແສນເພິ່ນກໍຈັດມາໃຫ້ເຕັມທີ່ເລີຍ. ເຕັມທີ່. ເພິ່ນວ່າ ເພິ່ນຊິໝູເພິ່ນວ່າ ຮະ ເພິ່ນຊິໃຫ້ກິນອັນຈ້ຳບໍ່ບາງຫັ້ນ? ເອີ ມັນຄືເນາະ. ເອີ ຄືວ່າຊີ້ນຄວາຍ. ໂດຍ ວ່າຊີ້ນໝູເຂົາຫາຂາຍໃໝ່ເດ້ ເອົາມາແຕ່ເຊໂນພຸ້ນ ບ່າວແສນເພິ່ນວ່າ. ວ່າບາງຮ້ານມັນກໍມີແຕ່ມັນ ເນາະ. ອັນນີ້ເຂົາຮຽກວ່າເນື້ອໂດຍຕົງ ຊີ້ນໂດຍຕົງຫັ້ນນະ ບໍ່ແມ່ນຊີ້ນຕິດມັນ. ພີ່ນ້ອງເອີຍ ໂອ້ ແຊບຢູ່ດອກພີ່ນ້ອງເອີຍ. ແຊບ ແຊບ. ມາ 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 FC ສູ່ຄູ່ສູ່ຄົນ ມາກິນນຳລຸງໂຈຍພີ່ນ້ອງເອີຍ. ໄປລຸງ. ມາ ຮ້ອງ FC ກິນເຂົ້າມາ ຮ້ອງພໍ່ໆແມ່ໆ ທາງເມືອງນອກເມືອງນານຳແດ່. ເອົາອີກ ເອົາອີກ ເອົາອີກ. ຫຍັບເຂົ້າມານີ້ ກິນດີໆເຈົ້ານະ. ເອົາ ອີ່ມແລ້ວບໍ່? ບໍ່. ວິຊາການຍັງບໍ່ທັນອີ່ມ. ເອີ ເຈົ້າກິນໃຫ້ມັນອີ່ມໂລດເດີ ເຈົ້າບໍ່ຕ້ອງອາຍກ້ອງເດີ. ເອີ ດຽວເຮົາກໍຊິຈົບກ່ອນຈັກໜ້ອຍພີ່ນ້ອງເອີຍ ໃຫ້ເພິ່ນກິນເຂົ້າ ເພິ່ນອາຍ ຮູ້ສຶກວ່າຊິອາຍກ້ອງນຳແດ່ພີ່ນ້ອງເອີຍ. ທາງຕົວແທນນາຍບ້ານເນາະ ຕົວແທນບ້ານກໍຄືວິຊາການ ທາງອ້າຍເພິ່ນພີ່ນ້ອງເອີຍ. ເອົ້າ ຈັ່ງໃດກໍຢ່າເນາະ ມື້ນີ້ກໍຂອບມົກຂອບໃຈເບິດສູ່ຄູ່ສູ່ຄົນທີ່ມາຊ່ວຍແຮງ. ທາງບ່າວຫຼ້າກັບບ່າວແສນກໍມາເບິ່ງມື້ນີ້ຫາ ແຕ່ວ່າທາງບ່າວພອນກໍບໍ່ມາ ທາງບ່າວບຸນເຜີຍກໍບໍ່ມາພີ່ນ້ອງເອີຍ ກໍມາກັນສອງຊ່ອງ. ໂດຍ ໂດຍ. ໂອກາດໜ້າຢາກຂຶ້ນມາເບິ່ງນຳກັນ. ແມ່ນໆໆ ກະຕິດວຽກຕິດທຸລະກໍບໍ່ວ່າກັນພີ່ນ້ອງເອີຍ. ເອົາເນາະທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ເຮົາກໍຈະຈົບຄລິບກ່ອນເນາະ. ສົງໄສຊິໄດ້ພໍ້ກັນໃໝ່ຄລິບໜ້າເນາະ ຍັງຢູ່ໃນບ້ານໃນເຮືອນລຸງໂຈຍຄືເກົ່າພີ່ນ້ອງເອີຍເນາະ ບ່າວແສນ. ໂອເຄເນາະທຸກຄົນ ພໍ້ກັນໃໝ່ເນາະ. ໂດຍ ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນ. ພໍ້ກັນໃໝ່ຄລິບໜ້າ ບາຍບາຍ. ເວລາຊິປັ້ນເຂົ້ານຳຊຸມເພິ່ນກ່ອນແປັບໜຶ່ງພີ່ນ້ອງ. ພໍ້ກັນໃໝ່ຄລິບໜ້າ ບາຍບາຍ.